ພອນສະຫວັນ ຫຼື ພອນສະແຫວງ ອັນໃດສຳຄັນກວ່າກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP 06. ແນ່ນອນ ຄູເຊັງຂໍທົບທວນຄືນ, ພອນສະຫວັນນັ້ນກໍຄືເປັນສິ່ງທີ່ມີມາຕັ້ງແຕ່ເກີດ, ເປັນສິ່ງທີ່ບັນພະບຸລຸດ ຫຼືວ່າ DNA ທີ່ເກັ່ງໃຫ້ເຮົາມາ ຫຼືວ່າພໍ່ແມ່ໃຫ້ເຮົາມານັ້ນເອງ. ພອນສະແຫວງເປັນສິ່ງທີ່ເຮົາບໍ່ໄດ້ມາ, ແຕ່ເຮົາໃຊ້ຄວາມພະຍາຍາມໃນການຝຶກຝົນເພື່ອໃຫ້ເປັນສິ່ງນັ້ນ, ເພື່ອໃຫ້ເກັ່ງສິ່ງນັ້ນ. ມື້ນີ້ຄູເຊັງຂໍແນະນຳເກົ້າເຄື່ອງມືຫາກິນ ຫຼືວ່າເກົ້າເຄື່ອງມືໃນການສ້າງຄວາມສຳເລັດໃຫ້ແກ່ເຮົາ. ອັນທີໜຶ່ງກໍຄືຄວາມສາມາດທາງສະຕິປັນຍາ ຫຼືວ່າ IQ. ອັນທີສອງກໍຄືຄວາມສາມາດທາງອາລົມ ຫຼືວ່າ EQ. ອັນທີສາມນັ້ນກໍຄືຄວາມສາມາດໃນການເຮັດທຸລະກິດ ຫຼືວ່າ AQ. ອັນທີສີ່ກໍຄືຄວາມຄິດສ້າງສັນ. ອັນທີຫ້າກໍຄືຄວາມສາມາດໃນການຮຽນຮູ້, ຄວາມສາມາດໃນການເຂົ້າເຖິງການສຶກສາ. ອັນທີຫົກນັ້ນກໍຄືການປະເມີນຜົນຂອງສະໝອງ ວ່າສະໝອງເຈົ້າປະເມີນຂໍ້ມູນໄວຫຼືຊ້າ. ອັນທີເຈັດກໍຄືຄວາມສາມາດໃນການຮຽນຮູ້ພາສາ. ອັນທີແປດກໍຄືຄວາມສາມາດໃນການຮຽນຮູ້ຄະນິດສາດ. ຍ້ອນວ່າຮຽນເລກໄດ້ແລ້ວ ເຈົ້າຈະໄປເກັ່ງ IT ເກັ່ງ AI ເກັ່ງວິຊາອື່ນໆໝົດ ຖ້າເຈົ້າເກັ່ງເລກ. ແລະ ອັນທີເກົ້ານັ້ນກໍຄື memory ຄວາມຈຳ. ຖ້າເຈົ້າບໍ່ມີຄວາມຈຳດີ, ຖ້າເຈົ້າເປັນໂລກອັລໄຊເມີແລ້ວ, ແນ່ນອນເຈົ້າກໍຈະໃຊ້ຊີວິດຢູ່ບໍ່ໄດ້, ເຈົ້າຫາເງິນບໍ່ໄດ້ນັ້ນເອງ. ນີ້ກໍຄືເກົ້າເຄື່ອງມືຫຼັກໆໃນການສ້າງຄວາມສຳເລັດ. ສຳລັບຄູເຊັງແລ້ວ, ອັນທີ່ວ່າເປັນອັດສະລິຍະ, ມັນຈະມີອັດສະລິຍະເນາະ ດອຍ ແລ້ວກໍມີ excellent ກໍຄືດີເລີດ ແລ້ວກໍທຳມະດາ. ຄູເຊັງຈະເກັ່ງທີ່ສຸດນັ້ນກໍຄື EQ. EQ ຈະເປັນອັດສະລິຍະ, ຈະ gifted ເລີຍ. EQ ນັ້ນກໍຄືຄວາມສາມາດທາງອາລົມ. ໃຜເກັ່ງ EQ ນີ້ຈະເກັ່ງໃນການເປັນຜູ້ນຳ, ຍ້ອນວ່າມີຄວາມອົດທົນສູງ, ສາມາດບໍລິຫານອາລົມໄດ້ ແລະ ເຜື່ອແຜ່ເມດຕາ, ເຫັນອົກເຫັນໃຈຜູ້ອື່ນ. ແລະ ອັນທີສອງທີ່ວ່າເປັນ excellent ຂອງຄູເຊັງນັ້ນກໍຄືເລກ. ຄູເຊັງຈະເກັ່ງເລກຕັ້ງແຕ່ຕອນຍັງນ້ອຍເລີຍ, ອັນນີ້ກໍຮັບຮູ້ໄດ້. ແລະ ອັນທີສາມນັ້ນກໍຄືຄວາມສາມາດໃນການເປັນຜູ້ປະກອບການ. ຄູເຊັງຈະ excellency. ໃນບັນດາເກົ້າວິຊາ, ຄູເຊັງຈະເກັ່ງຫຼັກໆພຽງແຕ່ສາມຢ່າງ. ອັນທີ່ຄູເຊັງບໍ່ໄດ້ເລື່ອງເລີຍກໍມີຫຼາຍຢ່າງ ຫຼືວ່າ normal ເຂົາຈະຂຽນໃສ່ວ່າ normal. ອັນທີໜຶ່ງ IQ ຄູເຊັງບໍ່ມີ IQ. ແນ່ນອນ IQ ບໍ່ໄດ້ ມັນຈະໄປເຊື່ອມໂຍງເຖິງຄວາມຄິດສ້າງສັນ ຂໍ້ສີ່ເນາະ, ຄວາມຄິດສ້າງສັນຂອງຄູເຊັງກໍບໍ່ໄດ້ເລີຍ ແລະ ການຮຽນຮູ້ພາສາ, ການຮຽນຮູ້ພາສາກໍບໍ່ໄດ້ເລີຍ. ຄູເຊັງໃຊ້ເວລາຕະຫຼອດທັງຊີວິດໃນການຮຽນຮູ້ພາສາອັງກິດ 5 ປີ ຮອດປັດຈຸບັນກໍຍັງບໍ່ໄດ້, ຮຽນຮູ້ພາສາກໍຍັງບໍ່ໄດ້ ຍ້ອນວ່າເຮົາເປັນ normal ເປັນທຳມະດາ, ເຮົາບໍ່ແມ່ນອັດສະລິຍະ. ແລະ ຄວາມຈຳ, ຄວາມຈຳຂອງຄູເຊັງກະບໍ່ເກັ່ງ, ໝາຍຄວາມວ່າຄູເຊັງຕ້ອງໄດ້ຮຽນຫຼາຍໆຢ່າງ, ທົບທວນຄືນຫຼາຍໆເທື່ອ ຈຶ່ງຈະສາມາດຈື່ຈຳໄດ້. ຖ້າທ່ານຢາກຈະຮູ້ວ່າອັນໃດແມ່ນພອນສະຫວັນຂອງທ່ານ, ອັນໃດແມ່ນພອນສະແຫວງຂອງທ່ານ, ທ່ານສາມາດໄປກວດ DNA ຂອງໂຮງໝໍຢູ່ໃກ້ປະເທດເຮົາໄດ້. ຂໍຂອບໃຈ.